ສະບາຍດີ ສະຫວັດດີຄັບພີ່ນ້ອງເນາະ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວເໜືອອຸດົມໄຊ VIP ເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ. ກະຖືວ່າຫ່າງຫາຍໄປນານພໍສົມຄວນເນາະພີ່ນ້ອງ, ບ່າວເໜືອເອງກະຖືວ່າບໍ່ໄດ້ເອົາຄລິບເນາະມາລົງໃຫ້ພີ່ນ້ອງເຮົາໄດ້ເບິ່ງພີ່ນ້ອງເນາະ. ຫຼາຍຄົນກະເປັນຫ່ວງເນາະ, ຫຼາຍຄົນກະຢາກໃຫ້ບ່າວເໜືອເອົາຄລິບມາລົງໃຫ້ເບິ່ງແດ່ເນາະ, ກະຖືວ່າເຄີຍຕິດຕາມມາ ກະເຄີຍເຮັດຄລິບມາເນາະ ກະນຳກັນ ກະຖືວ່າດົນສົມຄວນພີ່ນ້ອງເອີຍ. ວັນນີ້ກະຖືວ່າເປັນໂອກາດດີເນາະພີ່ນ້ອງ ທີ່ບ່າວເໜືອໄດ້ມີໂອກາດເນາະ ຊິໄດ້ມາຖ່າຍຄລິບໃຫ້ພີ່ນ້ອງເຮົາເບິ່ງນຳກັນເນາະ. ຕອນນີ້ບ່າວເໜືອກະຢູ່ໃນເຮືອພີ່ນ້ອງ, ເປັນເຮືອໃຫຍ່ເນາະ. ບ່າວເໜືອກະກຳລັງຂີ່ເຮືອເນາະ ອອກຈາກແຂວງບໍ່ແກ້ວເນາະ ໄປທີ່ເມືອງປາກແບງ ແຂວງອຸດົມໄຊນັ້ນເອງເນາະພີ່ນ້ອງ. ກະໄລຍະທາງກະປະມານ 7-8 ຊົ່ວໂມງນີ້ແຫຼະເນາະພີ່ນ້ອງ. ມື້ນີ້ເນາະ ບ່າວເໜືອເອງກະຊິພາພີ່ນ້ອງເຮົາໄປເລາະຕາມແມ່ນ້ຳໂຂງເນາະພີ່ນ້ອງ. ພີ່ນ້ອງຝັ່ງໄທເຮົາກະ ພີ່ນ້ອງ FC ຫຼາຍຄົນອາດຊິເຄີຍມາເລາະມາທ່ຽວທາງຝັ່ງລາວເຮົາເນາະ, ກະຊິໄດ້ນັ່ງເຮືອເນາະ ມາເລາະແບບບ່າວເໜືອກໍມີເນາະ. ແຕ່ວ່າຫຼາຍຄົນກະອາດຊິບໍ່ເຄີຍມາ ບໍ່ເຄີຍທ່ຽວຄືບ່າວເໜືອກໍມີຫຼາຍເນາະພີ່ນ້ອງ. ມື້ນີ້ກະຖືວ່າເປັນໂອກາດດີເນາະ, ບ່າວເໜືອກະຊິພາພີ່ນ້ອງເຮົາຂີ່ເຮືອເນາະ ໄປເລາະຊົມພາບບັນຍາກາດເນາະ ຢູ່ສອງຝັ່ງໂຂງເນາະ. ຝັ່ງຂວາກະຊິເປັນປະເທດໄທເຮົາພີ່ນ້ອງເນາະ, ກະຊິເປັນຈັງຫວັດຊຽງລາຍເນາະພີ່ນ້ອງເອີຍ. ທາງຝັ່ງລາວກະຊິເປັນແຂວງບໍ່ແກ້ວເນາະພີ່ນ້ອງ. ອັນນີ້ກະຊິບໍ່ເວົ້າຍາວເນາະພີ່ນ້ອງ, ເວົ້າຫຼາຍກະພີ່ນ້ອງເຮົາກະຊິໄດ້ເບື່ອເນາະ. ດຽວກະຊິພາພີ່ນ້ອງເຮົາໄປຊົມພາບບັນຍາກາດນຳກັນເນາະ ວ່າການຂີ່ເຮືອໃນຄັ້ງນີ້ວ່າເປັນຈັ່ງໃດເນາະພີ່ນ້ອງ. ຕອນນີ້ບ່າວເໜືອກະຊິພາພີ່ນ້ອງເຮົາໄປເບິ່ງໂຊເຟີເນາະ, ໂຊເຟີຂັບເຮືອພີ່ນ້ອງ. ໂອ້ ຄັ້ງແລກຂອງບ່າວເໜືອເດ້ພີ່ນ້ອງ, ໂຊເຟີຂັບເຮືອເພິ່ນພີ່ນ້ອງເອີຍ. ໂອ້ ອັນນີ້ກະຊິເປັນບັນຍາກາດທາງໜ້າເຮືອພີ່ນ້ອງ. ໂອ້ ກະຊິເປັນພວງມາໄລມັນພີ່ນ້ອງເອີຍ ໃຫຍ່. ກະຖືວ່າຄັ້ງແລກເດ້ ບ່າວເໜືອມາເຫັນເນາະ. ກະມານັ່ງເຮືອຄັ້ງນີ້ກະຖືເປັນບຸນວາສະໜາຫຼາຍພີ່ນ້ອງ. ມື້ນີ້ກະຝົນບໍ່ຕົກເນາະ, ກະຕົກຢູ່ຕອນເຊົ້າເນາະພີ່ນ້ອງ. ຕອນນີ້ກະຕອນທ່ຽງແລ້ວເນາະ, ຝົນກະບໍ່ຄ່ອຍມີເນາະ, ແຕ່ວ່າບັນຍາກາດກະ ໂອ້ ສຸດຍອດຫຼາຍພີ່ນ້ອງ. ນີ້ກະຊິເປັນທາງໜ້າເນາະ. ດຽວກະຊິໃຫ້ພີ່ນ້ອງເຮົາມາເບິ່ງພາຍໃນເຮືອວ່າມີຄົນຫຼາຍຄົນໜ້ອຍສ່ຳໃດເນາະພີ່ນ້ອງ. ນີ້ ທາງນີ້ກະຊິເປັນຂ້າງໃນເຮືອພີ່ນ້ອງເອີຍ. ໂອ້ ຄົນເຕັມເລີຍ. ສ່ວນຫຼາຍກະຊິມີແຕ່ຝຣັ່ງ ອັງກິດ ເຢຍລະມັນເນາະ, ທີ່ວ່າມາຂີ່ເຮືອເນາະ ມາເລາະແມ່ນ້ຳຂອງໃນຄັ້ງນີ້ເນາະ ນຳບ່າວເໜືອພີ່ນ້ອງເອີຍ. ໂອ້ ສາວຝຣັ່ງເພິ່ນມາຫຼາຍ. ໂອ້ ນີ້ ອັນນີ້ຝຣັ່ງລາວຄືກັນເດ້. ໂອ້ ສາວຝຣັ່ງກິນເຂົ້າຈີ່ພີ່ນ້ອງ. ເຕັມແຕ່ສາວຝຣັ່ງ ບ່າວຝຣັ່ງ ເພິ່ນກະມາເລາະມາທ່ຽວຂີ່ເຮືອພີ່ນ້ອງເອີຍ. ໂອ້ ບັນຍາກາດດີຫຼາຍພີ່ນ້ອງ. ພຸ້ນ ຝັ່ງນັ້ນກະເປັນຝັ່ງປະເທດໄທເຮົາເນາະພີ່ນ້ອງ. ເພິ່ນກະເຮັດໄຮ່ເຮັດສວນຄືກັນເນາະ ຝັ່ງນັ້ນເນາະ. ກະຊິເປັນຈັງຫວັດຊຽງລາຍພີ່ນ້ອງເອີຍ ທີ່ຢູ່ຕິດຝັ່ງປະເທດລາວເຮົາເນາະ. ທາງຝັ່ງລາວກະຊິເປັນແຂວງບໍ່ແກ້ວເນາະພີ່ນ້ອງ. ຫຼາຍຄົນອາດຊິເຄີຍຮູ້ ຫຼາຍຄົນອາດຊິເຄີຍເຫັນ ຫຼາຍຄົນອາດຈະບໍ່ເຄີຍມາເນາະພີ່ນ້ອງ. ອໍ ດຽວຊິພາພີ່ນ້ອງເຮົາໄປເລາະເບິ່ງ. ອໍ ແມ່ຜູ້ບ່າວຜູ້ສາວຝຣັ່ງ. ຜູ້ຊິນອນກໍມີ ຜູ້ເຮັດຈະໄດ້ກໍມີເນາະພີ່ນ້ອງ. ພາພີ່ນ້ອງເຮົາໄປເບິ່ງຢູ່ໃນພາຍໃນເຮືອພີ່ນ້ອງ. ໂອ້ ຄັກຫຼາຍເນາະ. ບ່ອນນັ່ງຝັ່ງນີ້ກະ ໜຶ່ງ ສອງ ສາມ ສີ່ ສີ່ບ່ອນນັ່ງ, ຝັ່ງນີ້ກະສອງບ່ອນນັ່ງເນາະ. ຖືວ່າເຂົ້າຫຼາຍສົມຄວນເນາະພີ່ນ້ອງ. ໜ້າຈະປະມານ 100 ກວ່າຄົນເນາະພີ່ນ້ອງ. ຕາມທີ່ບ່າວເໜືອເຫັນເນາະ ກະບໍ່ແນ່ໃຈວ່າຫຼາຍໜ້ອຍສ່ຳໃດເນາະພີ່ນ້ອງ. ອໍ ວິວສວຍງາມພີ່ນ້ອງ. ດຽວຊິພາພີ່ນ້ອງເຮົາໄປເລາະເບິ່ງທາງທ້າຍເຮືອເນາະ ວ່າມີຫຍັງແດ່ເນາະພີ່ນ້ອງ. ນີ້ເນາະພີ່ນ້ອງເອີຍເນາະ ທີ່ພີ່ນ້ອງເຫັນຕອນນີ້ກໍຄືຫ້ອງນ້ຳເນາະ. ໃນເຮືອນະ ເພິ່ນກໍຈະມີຫ້ອງນ້ຳບໍລິການໃຫ້ເນາະພີ່ນ້ອງເອີຍ. ກໍຈະມີສອງຫ້ອງນ້ຳດ້ວຍກັນເນາະພີ່ນ້ອງ ສະດວກສະບາຍເນາະພີ່ນ້ອງ. ບັນຍາກາດນີ້ກໍຊິເປັນທາງທ້າຍເຮືອເນາະພີ່ນ້ອງເອີຍ. ໂອ້ ສວຍງາມຫຼາຍພີ່ນ້ອງ. ມື້ນີ້ກໍນ້ຳໃຫຍ່ໆ ພີ່ນ້ອງເອີຍ. ຍັງບໍ່ຮອດຈຸດໝາຍປາຍທາງຢູ່ພີ່ນ້ອງ ກໍຖືວ່າຍັງດົນສົມຄວນເນາະ. ຕອນນີ້ກໍນີ້ ອາຫານທີ່ບ່າວເໜືອເອົາມານຳພີ່ນ້ອງ ກໍກິນໃນການເດີນທາງໃນວັນນີ້ເນາະພີ່ນ້ອງ. ເຂົ້າຈີ່ພີ່ນ້ອງ ເຂົ້າຈີ່ເນາະ ເຂົ້າຈີ່ຍັດໄສ້ເນາະພີ່ນ້ອງ. ຂ້າງໃນເນາະພີ່ນ້ອງ ເຫັນບໍ່? ມັນກໍຊິມີເຂົ້າຈີ່ປາເຕ້ທີ່ເຂົາບອກ ມັນກໍຈະມີເນື້ອໝູ ມີອະໄລທຳໄມເຍອະແຍະເນາະພີ່ນ້ອງ. ພີ່ນ້ອງຝັ່ງໄທເນາະ ທີ່ເຄີຍມາເລາະມາທ່ຽວປະເທດລາວເຮົາກໍຊິເຄີຍກິນເນາະ. ມັນກໍຊິມີທີ່ໄປທີ່ມານີ້ແຫຼະ ຍາວພີ່ນ້ອງເອີຍ. ກໍສັ້ນໆ ກໍທີ່ເລົ່າໃຫ້ຟັງເນາະ ກໍເຂົ້າຈີ່ເນາະ ທີ່ປະເທດລາວເຮົາກິນໃນທຸກວັນນີ້ ກໍເພາະວ່າເມື່ອກ່ອນເນາະ ຝຣັ່ງເສດທີ່ວ່າມາປົກຄອງປະເທດລາວເຮົາເນາະ ເພິ່ນກໍເຮັດເຂົ້າຈີ່ເນາະກິນ ສຸດທ້າຍເຂົາກໍຈາກໄປປະເທດເຂົາເນາະ ກໍຍັງເຫຼືອນີ້ແຫຼະພີ່ນ້ອງ ເຂົ້າຈີ່ໃຫ້ຄົນລາວເຮົາໄດ້ເຮັດນຳ ກິນນຳເນາະ ເຖິງທຸກວັນນີ້ໄດ້ເນາະພີ່ນ້ອງ. ມື້ນີ້ກໍຊິພາພີ່ນ້ອງເຮົາກິນເນາະ ຝຣັ່ງເພິ່ນກໍມັກພີ່ນ້ອງ. ນີ້ ທາງຫຼັງບ່າວເໜືອນີ້ກໍເພິ່ນກໍກິນເຂົ້າຈີ່ຄືກັນ ຜູ້ສາວຝຣັ່ງ. ດຽວບ່າວເໜືອກໍຊິລອງກິນໃຫ້ພີ່ນ້ອງເຮົາເບິ່ງ. ໂອ້ ໃຫຍ່ ທີ່ໃຫຍ່ກວ່ານີ້ກໍມີເນາະພີ່ນ້ອງ. ອັນນີ້ກໍ 30 ເນາະ 30,000 ກີບເນາະ. ເຂົ້າຈີ່ເນາະ ກໍຊິມີທີ່ໄປທີ່ມາ ກໍບໍ່ໄດ້ເປັນຂອງຄົນລາວມາແຕ່ດົນດອກພີ່ນ້ອງເອີຍ. ກໍເນື່ອງຈາກວ່າມີເມື່ອກ່ອນເນາະ ຝຣັ່ງເພິ່ນມາປົກຄອງປະເທດລາວເຮົາພີ່ນ້ອງ ເພິ່ນກໍເຮັດເຂົ້າຈີ່ນີ້ແຫຼະເນາະ ກິນເນາະ. ຢູ່ປະເທດລາວເຮົາກະ ໂອ້ ຫຼາຍສົມຄວນພີ່ນ້ອງ ດົນສົມຄວນເນາະ ທີ່ວ່າມາປົກຄອງປະເທດລາວເຮົາ. ສຸດທ້າຍເນາະ ກະມີການຂັບໄລ່ກັນເນາະ ມີການຍາດແຍ່ງດິນແດນກັນໃນເມື່ອກ່ອນນັ້ນແຫຼະພີ່ນ້ອງ. ສຸດທ້າຍຝຣັ່ງເພິ່ນກະກັບປະເທດເນາະ ກະເຫຼືອມໍລະດົກຂອງເພິ່ນໄວ້ພີ່ນ້ອງ ກະຊິເປັນວິທີເຮັດເຂົ້າຈີ່ນີ້ແຫຼະເນາະ ໄວ້ໃຫ້ຄົນລາວເຮົາທີ່ຫຼົງເຫຼືອຢູ່ເນາະ. ແລ້ວກະນອກຈາກນັ້ນກະທີ່ຫຼົງເຫຼືອຢູ່ ທີ່ວ່າຍັງເຈັບປວດຢູ່ໃນທຸກວັນນີ້ ກໍຄືລູກລະເບີດເນາະພີ່ນ້ອງ ທີ່ຫຼົງເຫຼືອໄວ້ໃຫ້ພີ່ນ້ອງຄົນລາວເຮົາເນາະ ກໍຖືວ່າແສນເຈັບປວດເນາະ. ທຸກວັນນີ້ກໍຖືວ່າພີ່ນ້ອງ ຄົນລາວເຮົາໄປເຮັດໄຮ່ເຮັດສວນເນາະ ກະຊິຖືກລະເບີດຫຼາຍເນາະ ລະເບີດຍັງຕົກຄ້າງຢູ່ໃນປະເທດລາວເຮົາກະຖືວ່າຫຼາຍສົມຄວນເນາະ ທີ່ວ່າຍັງເກັບກູ້ບໍ່ໄດ້ເນາະ ກະຖືວ່າຍັງເປັນສິ່ງທີ່ອັນຕະລາຍເນາະ ຂອງປະຊາຊົນລາວເຮົາພີ່ນ້ອງເອີຍ. ທຸກປະເທດກໍມີຄືກັນເນາະ ແຕ່ວ່າປະເທດລາວເຮົາອາດຈະໜັກກວ່າໝູ່ເນາະ ຢູ່ໃນໂລກນີ້ພີ່ນ້ອງເອີຍ. ຕອນນີ້ເນາະ ກະຊິພາພີ່ນ້ອງເຮົາຕິດຕາມການເດີນທາງຍາວໆກັບບ່າວເໜືອ ວ່າໄປຮອດເມືອງປາກແບງເວລາ ກີ່ໂມງເນາະພີ່ນ້ອງເອີຍ ວ່າເປັນຈັ່ງໃດເນາະ ກະໃຫ້ພີ່ນ້ອງຕິດຕາມໄປນຳກັນ. ຕອນນີ້ກະເດີນທາງມາຮອດຢູ່ເມືອງປາກແບງແລ້ວເນາະພີ່ນ້ອງ. ຕ່າງຄົນກະກຽມຕົວຈະລົງຈາກເຮືອ. ໂອ້ນ ພີ່ນ້ອງເພິ່ນກະຊິມາຮັບລູກຮັບຫຼານ ເປັນແຖວ. ອ້າຍບໍ່ເອົາໄດ໋. ກະຄົງຊິມາພັກຢູ່ທີ່ເມືອງປາກແບງນີ້ແຫຼະເນາະພີ່ນ້ອງ. ກໍເປັນຈຸດໝາຍປາຍທາງຂອງນັກທ່ອງທ່ຽວເນາະ ທີ່ເພິ່ນຈະມາພັກຢູ່ນີ້ເນາະ. ພັກຢູ່ນີ້ແລ້ວເນາະ ສ່ວນຫຼາຍເພິ່ນກະຊິເດີນທາງຕໍ່ໄປຫຼວງພະບາງເນາະພີ່ນ້ອງ. ມາຮອດປຸບກໍພໍດີມີພີ່ນ້ອງເພິ່ນມາຮັບລູກຮັບຫຼານເພິ່ນເນາະ. ບ່າວເໜືອກໍໄດ້ຂໍນັ່ງນຳເພິ່ນເນາະ ກັບບໍ່ວ່າໃນການເດີນທາງກໍຝົນຊິມາກໍບໍ່ຮູ້ເນາະ ກໍຈຳເປັນເນາະພີ່ນ້ອງເອີຍ ກໍຕ້ອງໄດ້ອົດເນາະ ເພາະວ່າບໍ່ມີລົດເດ້ເນາະ. ກໍຊິໄດ້ນັ່ງນຳຍາດເຂົາເນາະ.